ສຸກສະບາຍດີ ສຸຂີຈະເລີນພອນ ຍາມເຊົ້າໆ ຍາດໂຍມ. ມື້ນີ້ກໍໄດ້ມາຖ່າຍຄູບາອາຈານກັບລູກຕົວລູກເນນເນາະ ເພິ່ນໄດ້ກະກຽມທຽນໄວ້ສຳລັບໃຫ້ຍາດໂຍມມາບູຊາເນາະ. ມາຕິດຕາມເບິ່ງທາງຄູບາອາຈານເຮົາ ເພິ່ນກໍໄດ້ຕົກແຕ່ງທຽນ ຫຼືວ່າສີທຽນ. ຫຼວງພີ່ເພິ່ນກໍໄດ້ສີທຽນ. ນີ້ກໍໃກ້ລະດູເຂົ້າພັນສາແລ້ວ ເຫຼືອອີກ 15 ມື້ ກໍຈະໄດ້ເຂົ້າພັນສາແລ້ວ. ມື້ນີ້ກໍເປັນມື້ວັນສິນດັບ 15 ຄ່ຳ ເຫຼືອອີກເດືອນ 8 ເນາະ ກໍເຫຼືອອີກ 15 ມື້ກໍເຂົ້າພັນສາ. ຕົວລູກເນນ ຄູບາອາຈານເຮົາກໍຈະໄດ້ຍັບຍ້າຍສາຍສວຍ ໄປປະຈຳແຕ່ລະວັດແຕ່ລະວາ ບ້ານໃດເມືອງໃດບໍ່ມີຄູບາອາຈານ ເຮົາກໍຈະໄດ້ໄປຈຳພັນສາໃນຊ່ວງໄຕມາດ 3 ເດືອນເນາະ. ຝາກຍາດໂຍມໄປຕິດຕາມເບິ່ງວ່າຊິມີຫຍັງ ເພິ່ນຊິເຮັດຫຍັງເນາະ ແຕ່ລະມື້ແຕ່ລະເວັນ. ຝາກຕິດຕາມນຳແດ່ເດີຍາດໂຍມ. ເອົາ ສາທຸ.